ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ, ມື້ນີ້ບ່າວລາເອັກຈະພາພີ່ນ້ອງເດີນທາງໄປທ່ຽວນຳກັນເດີ້. ຕອນນີ້ເຮົາກຳລັງນັ່ງເຮືອຊິລອດຖ້ຳໄປອີກຝັ່ງໜຶ່ງຂອງໝູ່ບ້ານ. ຖ້າເຮົາຂີ່ເຮືອລອດຖ້ຳໄປແລ້ວ ກະຈະໄປຮອດໝູ່ບ້ານກອງລໍເນາະ ເມືອງຄູນຄຳ ແຂວງຄຳມ່ວນພີ່ນ້ອງ. ມື້ນີ້ລາເອັກເດີນທາງຄົນດຽວ. ຕອນນີ້ບ່າວລາເອັກໄດ້ນັ່ງເຮືອມາຮອດທີ່ບໍລິເວນປາກຖ້ຳແລ້ວເນາະພີ່ນ້ອງ. ອູ້ ບັນຍາກາດຄັກຂະໜາດເນາະ. ຕອນນີ້ເຮົາຈະຂີ່ເຮືອລອດຖ້ຳໄປເລີຍ. ບັນຍາກາດທາງໃນມືດຄັກຂະໜາດພີ່ນ້ອງ, ຖ້າບໍ່ໄດ້ເອົາໄຟສາຍມາ ກໍຖືວ່າບໍ່ເຫັນຫົນທາງເລີຍ. ປາດ ທຸກຄົນ ໂອ້ຍ ເອີຍ ທຸກຄົນ. ພາຍໃນຖ້ຳເຮົາກໍໄດ້ເຈີນັກທ່ອງທ່ຽວຕ່າງຊາດເນາະພີ່ນ້ອງເນາະ, ເຂົາເຈົ້າກຳລັງລ່ອງເຮືອຄືກັນ. ຊອດໄປແລ້ວເນາະທຸກຄົນເນາະ, ຮອດຝັ່ງນີ້ແລ້ວ. ລາເອັກເດີນທາງລອດເຂົ້າໄປໃນຖ້ຳ ໃຊ້ເວລາ 1 ຊົ່ວໂມງກວ່າໆ ພີ່ນ້ອງ, ເພາະວ່າຄວາມຍາວພາຍໃນຖ້ຳ 7 ຫຼັກ ຫຼືວ່າ 7 ກິໂລພີ່ນ້ອງ. ຕອນນີ້ລາເອັກກໍໄດ້ພາຍກະເປົາ ແລ້ວກໍເດີນທາງເນາະ ບັດນີ້ເນາະ. ວ້າວ ເໝືອນຢູ່ໃນຝັນເລີຍພີ່ນ້ອງ. ແລະ ອັນນີ້ກໍຄືວິທີພວກອ້າຍເພິ່ນເອົາລົດຈັກອອກຈາກຖ້ຳ ເພື່ອໄປອີກຝັ່ງໜຶ່ງຂອງໝູ່ບ້ານ. ຊິອອກໄປ. ເມື່ອເຮົາລອດຖ້ຳໄປແລ້ວ ເຮົາກໍຊິໄດ້ເຈີກັບບັນຍາກາດໝູ່ບ້ານແຫ່ງນີ້. ໝູ່ບ້ານແຫ່ງນີ້ເຂົາເອີ້ນວ່າໝູ່ບ້ານກອງລໍ ເມືອງຄູນຄຳ ແຂວງຄຳມ່ວນເດີ້ພີ່ນ້ອງ. ແລະ ຈຸດນີ້ເປັນຣີສອດເນາະ ຫຼືວ່າທີ່ພັກກາງທົ່ງນາເລີຍພີ່ນ້ອງ. ແລະ ນີ້ຄືບັນຍາກາດຫຼັງທີ່ພັກຂອງເຮົາເນາະ ກໍຈະເປັນແບບນີ້, ຈະມີເປເນາະ ທີ່ເຮົານອນຊົມວິວແບບສະບາຍໆເລີຍ. ພາທຸກຄົນມານອນຊົມບັນຍາກາດນຳກັນເນາະ. ທຸກຄົນ ຕອນນີ້ນະ ເຮົາກຳລັງຊິກຽມເຄື່ອງເນາະ ແລ້ວກະລົດຈັກເຮົານະ ຂຶ້ນໃນເຮືອນ້ອຍນີ້ແຫຼະ ເຮືອໂຕນີ້ແຫຼະ ແລ້ວກະເພິ່ນຊິພາລອດຖ້ຳເນາະ. ໂອ້ ແຕ່ເກົ່ານະເປັນທາງເຂົ້າໝູ່ບ້ານແບບໄປທຳມະດານີ້ເນາະ, ເຂົາກໍທ່ຽວໄປມາປົກກະຕິເນາະ. ແຕ່ພໍຝຣັ່ງມາທ່ຽວມາເຫັນແລ້ວ ເຂົາເຊັກອິນ ແລ້ວກໍເປັນແຫຼ່ງທ່ອງທ່ຽວໃຫຍ່ເລີຍບັດນີ້, ເຂົາກໍມາທ່ຽວຫຼາຍເລີຍເນາະ. ໂອ້ ໂອເຄເນາະ, ນີ້ຄືອ້າຍເພິ່ນທີ່ຈະພາໄປເນາະທຸກຄົນເນາະ. ເພິ່ນວ່າທາງນີ້ເປັນທາງທີ່ເຂົາເຈົ້າ ອ້າຍເປັນຜູ້ຈັດບໍ່? ຈັດເຮືອບໍ່? ບໍ່ ພາໄປແມ່ນອ້າຍສອງຄົນຢູ່ລຸ່ມຫັ້ນ. ໂອເຄທຸກຄົນ ຕອນນີ້ຄືລາເອັກຈະມາຈ່າຍເງິນໃຫ້ອ້າຍເພິ່ນກ່ອນເນາະ, ເຮົາຊິໄດ້ເດີນທາງເນາະ. ຈ່າຍເງິນແລ້ວເພິ່ນວ່າຢາກເມືອກໍເມືອໂລດເນາະ, ຢາກໄປໃສກໍໄປ. ໄປຊັ້ນບໍ່? ໃຫ້ຂຶ້ນເຮືອແລ້ວເນາະ. ອ້າຍເພິ່ນກໍ ທີມງານເພິ່ນພາໄປ ເຮົາກຳລັງລໍຖ້າຊຸດຊູຊີບເພື່ອປ້ອງກັນທີ່ເຮົາຈະຂີ່ເຮືອໄປເນາະ, ເວລາເກີດອຸບັດຕິເຫດມາເຮົາກໍໄດ້ລອຍນ້ຳໄດ້ສະບາຍປະມານນີ້ເນາະ. ໂອເຄ ເດີນທາງປອດໄພນຳກັນ. ເອົາ ຕອນນີ້ເຮົາກໍເອົາລົດຂຶ້ນເຮືອເນາະ ບັດນີ້. ໂອ້ ເຂົາຈະຄວ່ຳລົດຈັ່ງຊີ້ເລີຍເນາະ. ທຸກຄົນ ດຽວເຮົາຊິມານັ່ງໃກ້ລົດຈັກຂອງເຮົາເນາະ, ເຮົາຊິຈັບລົດຈັກ. ໃນເຮືອກໍມື່ນຄັກ ໂອ້ຍເນາະ. ໂອ້ຍ ສຽວຄັກເດ້ທຸກຄົນເນາະ, ມັນຕີງອີ່ຫຼີຄົນເນາະ. ລົດນະ ເພິ່ນຄວ່ຳໄວ້ຈັ່ງຊີ້ ແລ້ວກະອັດກະບິວໄວ້ເພື່ອກັນນ້ຳມັນບໍ່ໃຫ້ມັນໄຫຼ. ປາດໂທ້ ຊິລອດບໍ່ເນາະນີ້ ຄືເປັນຈັ່ງຊີ້ວະ. ໄປແລ້ວທຸກຄົນ ສຽວຄັກເລີຍ. ສະບາຍດີເດີທຸກຄົນ ແລ້ວພໍ້ກັນໃໝ່ເນາະ. ສຸດຍອດຂະໜາດເລີຍພີ່ນ້ອງ, ນັ່ງເຮືອຄັ້ງແລກ ຈະລອດຖ້ຳກອງລໍເນາະ. ທຸກຄົນ ຄັ້ງແລກໃນຊີວິດເລີຍເນາະ. ນີ້ເຫັນບໍ່? ຄົນຂັບນະກໍຕ້ອງເອົາໄຟສາຍໄປນຳເນາະ, ຖ້າບໍ່ເອົາໄຟສາຍນະ ຊິບໍ່ເຫັນທາງເດ້ທຸກຄົນ, ມັນມືດເນາະ. ໂອ້ ນີ້ ດຽວເຮົາມາເບິ່ງທາງໃນເນາະ ຈະເປັນຈັ່ງໃດທຸກຄົນ. ມັນຈະຄຸ້ມຄ່າກັບເງິນທີ່ເຮົາເສຍໄປ 800,000 ກີບບໍ່ເນາະ. ດຽວລໍລຸ້ນ. ນີ້ທຸກຄົນ ໂອ້ຍ ໂຕ ຕອນນີ້ກຳລັງລ່ອງເຮືອໄປເນາະ ນີ້ກຳລັງນັ່ງເຮືອໄປລ່ອງຕາມສາຍນ້ຳ. ໂອ້ ນີ້ ໂອ້ ໂຕ ໂຕ ມາແລ້ວ ມາແລ້ວ ມາແລ້ວທຸກຄົນ ວູ້ ໂອ້. ຄົນເອີຍ ມືດແລ້ວ ວ້າວ ປາ ທຸກຄົນ ມືດໄປແລ້ວ. ປາ ທຸກຄົນ ມືດຄັກເລີຍຕອນນີ້ທຸກຄົນເອີຍ ມືດຈົນບໍ່ເຫັນຫຍັງເລີຍເນາະ ຖ້າບໍ່ໄດ້ເອົາໄຟສາຍມາ. ໂອ້ ໄຟສາຍກໍຄືວ່າຢາກໝົດນີ້ ປາ ທຸກຄົນ ວ້າວ ມືດອີ່ຫຼີ. ໄປ ຈັບເຮືອເດີ ໂດຍ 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 ເພິ່ນມາກຽມຈັບເຮືອເດີທຸກຄົນ. ຈັບເຮືອບໍ່? ມືດສະໜິດເລີຍ ມືດຄັກພີ່ນ້ອງ ຈົນບໍ່ເຫັນຫຍັງເລີຍໃນນີ້ນະ. ໂອ້ໂຫ ຄືກັບເຮົານະ ໄປເມືອງບາດານເລີຍຕອນນີ້ພີ່ນ້ອງ. ໂອ້ ພີ່ນ້ອງເອີຍ ນີ້ຄືເມືອງບາດານເນາະ ທີ່ມີຢູ່ຈິງ ມີຢູ່ແທ້ ຢູ່ປະເທດລາວ ຖ້ຳກອງລໍເດີທຸກຄົນເດີ. ໂອ້ ໂອ້ຍ ເອີຍ ທຸກຄົນ ປາໂຕ ຊິລອດບໍ່ບັດນີ້? ຕາຢ້ານຂະໜາດເລີຍທາງໃນເນາະທຸກຄົນ. ແອບມືດຄັກນະ ເບິ່ງນະ ມີແຕ່ສຽງແບບໂຕເຈ້ຍນະ. ວ້າວ ເພິ່ນວ່າເຮົານັ່ງເຮືອນີ້ປະມານ 1 ຊົ່ວໂມງເນາະ ເພິ່ນວ່າ ຈັ່ງຮອດໝູ່ບ້ານ. ຈັກລັດອ້າຍໄປຮອດໝູ່ບ້ານເຂົານີ້? ໄປເລີຍ ສະບາຍບັດນີ້ເຮີ້ຍ. ຮະ? ຈັກລັດໄປຮອດໝູ່ບ້ານເຂົານີ້? ບໍ່ໄດ້ຍິນ. ໂອ້ ມືດຄັກເລີຍທຸກຄົນ ມີແຕ່ສຽງເຈ້ຍເນາະ. ນີ້ຄືເມືອງບາດານກໍວ່າໄດ້ທຸກຄົນເອີຍ. ວ້າວ ມືດຈົນບໍ່ເຫັນຫຍັງເລີຍຕອນນີ້. ສຳພໍເນາະພີ່ນ້ອງ ຝຣັ່ງຈຶ່ງຢາກມາທ່ຽວຫຼາຍໝ່ອງນີ້ນະ. ເບິ່ງ ປາດ ເບິ່ງຂ້າງໃນນະ. ໂອ້ຍ ລະເອກບໍ່ໄດ້ເອົາໄຟສາຍມາເນາະ ມືດສະໜິດເລີຍ ໃຊ້ແຕ່ໄຟສາຍໂທລະສັບ. ມີນ້ຳຍ້ອຍຕະຫຼອດເລີຍເນາະ ນ້ຳຕົກເລີຍ. ວ່າອາກາດແບບເຢັນຂະໜາດເລີຍທຸກຄົນ. ນີ້ຄືເມືອງບາດານບົນໂລກມະນຸດພີ່ນ້ອງເນາະ. ຖ້າບໍ່ເຊື່ອລອງມາທ່ຽວດ້ວຍຕົນເອງເນາະ. ທີ່ຖ້ຳກອງລໍເນາະ. ເບິ່ງໃນກ້ອງອາດຊິບໍ່ປານໃດ ແຕ່ຖ້າມາທ່ຽວຕົວຈິງນີ້ ທຸກຄົນຊິຮ້ອງວ່າ ວ້າວ ແບບປາກຄ້າງເລີຍນະ. ໂອ້ ສຽວຢ້ານລົດຈັກຕົກນ້ຳນີ້ພີ່ນ້ອງ ເພິ່ນໃຫ້ຈັບນະ ເພິ່ນໃຫ້ຈັບເອົານະ. ໂອ້ ຍັງບໍ່ຮອດໝູ່ບ້ານເຂົາເຈົ້າເລີຍ. ອາກາດທາງໃນນີ້ເຢັນຂະໜາດເລີຍທຸກຄົນເນາະ ໜາວເຢັນ ໜາວສັ່ນເນາະ ໜາວສັ່ນຂະໜາດເລີຍເນາະ. ຖ້າຢູ່ໃນນີ້ 1 ຊົ່ວໂມງ ຂ້ອຍວ່າແຂງເລີຍໄດ໋ພີ່ນ້ອງ ເຮົາອາດຈະແຂງໜາວເລີຍແຫຼະ ເຢັນຄັກຂະໜາດເລີຍ. ເຮົາລອດນີ້ປະມານຊົ່ວໂມງປາຍ ເພິ່ນວ່າຈັ່ງຊິຮອດໝູ່ບ້ານ ຈັ່ງຊິສອດໄປທາງພຸ້ນນະ ສອດໄປໝູ່ບ້ານກອງລໍນະທຸກຄົນ. ໂອ້ຍ ສຽວຂະໜາດເລີຍເນາະ. ຖ້າໄປຜູ້ດຽວນີ້ບໍ່ກ້າໄປດອກພີ່ນ້ອງ ຂີ່ເຮືອລ່ອງ ແລ້ວກະສອດຖ້ຳນີ້ເນາະ ບໍ່ກ້າໄປດອກ ມັນມືດຄັກທຸກຄົນ ບໍ່ເຫັນຫຍັງເລີຍເນາະ. ຕອນນີ້ກະເວລາ 3 ໂມງ ຫຼືວ່າ 4 ໂມງຍັງແລ້ວພີ່ນ້ອງເນາະ ເຮົາລອດຖ້ຳໄປເນາະ ແຮງມືດຄັກແລ້ວທຸກຄົນເອີຍ ມັນມືດ ມັນຄ່ຳເລີຍເດ້. ອ້າວ ທຸກຄົນ ຕອນນີ້ເຮົາກໍເຫັນແສງໄຟເນາະ ແຍງມາແຕ່ພຸ້ນເນາະ ບໍ່ຮູ້ວ່າແສງໄຟຫຍັງ ຫຼືວ່າແມ່ນເຮືອເຂົາຂ້າມມາບໍ່ ພີ່ນ້ອງກໍບໍ່ຮູ້ເນາະ. ດຽວເຮົາລໍເບິ່ງນຳກັນ ຢ້ານເຮືອມັນຊົນກັນກໍພໍແລ້ວ. ໂອ້ຍ ສ່ຽງຢູ່ເດ້ພີ່ນ້ອງ ຍອມຮັບເລີຍວ່າສ່ຽງເນາະ ເຮົາຂ້າມມາ ເຮົາລອດຖ້ຳນີ້ນະ. ໂອ້ ເຮືອເຂົາຂ້າມມາເດ້ ດວງໄຟເຫັນບໍ່? ເຮືອເຂົາລອດຖ້ຳມາ. ໃຫ້ເພິ່ນທຳທ່າຈອດກ່ອນເນາະ. ເຮືອເຂົາລອດຖ້ຳມາຄືກັນເນາະ ມີສອງຄັນເລີຍ ສອງເຫຼັ້ມເລີຍ ຂ້າມມາແລ້ວ. ໂຕ ໂອ້ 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 ອັນນີ້ຄົນຕ່າງປະເທດມາທ່ຽວເນາະ ສອງຄົນ. ເບິ່ງ ນ້ຳມັນຍ້ອຍອອກມາເນາະ. ໂອ້ ຄືຝົນຕົກນີ້ແຫຼະ. ໂອ້ ຮອດແລ້ວບັດນີ້ພີ່ນ້ອງ ໃກ້ຈະສອດແລ້ວເດີບັດນີ້ເດີ. ເຫັນບໍ່ທຸກຄົນ? ໂອ້ ສອດແລ້ວ ສອດແລ້ວບັດນີ້. ໂອ້ ຂີ່ເຮືອໄປປະມານ 2 ຫຼັກເນາະ ຫຼືວ່າ 3 ຫຼັກ ປະມານນີ້ແຫຼະທຸກຄົນເອີຍ. ບາງທີກໍກວ່າເນາະ ດົນເຕີບເດ້ທຸກຄົນ ລະເອັກນັ່ງເຮືອນີ້ນະ. ສອດແລ້ວ ສອດແລ້ວ. ອັນນີ້ເປັນເຮືອຂອງເຂົາເຈົ້າເນາະ. ວ້າວ Amazing ທຸກຄົນ. ຕອນນີ້ກໍສອດໄປແລ້ວເນາະທຸກຄົນເນາະ ຮອດຝັ່ງນີ້ແລ້ວ. ໂອ້ຍ ຕົກໃຈເບິດ. ເພື່ອຊິຂ້າມໄດ້ ສອດໄດ້ເນາະ. ປະມານຈັກຫຼັກອ້າຍ? ໃກ້ດົນເຕີບເນາະ ເຮົາຂ້າມເນາະ. 7 ຫຼັກເຄິ່ງບໍ່? ວ່າ 7 ຫຼັກເດ້ທຸກຄົນ ຄິດເບິ່ງເນາະ. ລະເອກວ່າ 3 ຫຼັກ ຜິດເນາະ 7 ຫຼັກທຸກຄົນເອີຍ ເພາະວ່າມັນຢູ່ໃນມືດຈົນກະບໍ່ໄດ້ເລີຍວ່າຈັກຫຼັກຫັ້ນນະ ທີ່ເຮົາຈະຂ້າມໄປ. ຮອດແລ້ວເດີ ບັດນີ້ເດີ ຮອດແລ້ວ ຮອດແລ້ວ. ເອົາ ທຸກຄົນ ແລະຕອນນີ້ນະ ລົງນີ້ຕິ ລົດຈັກກໍລົງນີ້ເນາະ. ແມ່ນ. ໂອ້ ເພື່ອຊິມາຮອດທຸກຄົນເອີຍເນາະ. ທາງນັ້ນກໍມີອີກນັກທ່ອງທ່ຽວຊາວຕ່າງຊາດເນາະ ໜ້າຈະແມ່ນ. ນີ້ ພິ່ນຈະເອົາລົດຈັກລົງບັດນີ້ເນາະທຸກຄົນ. ທຸກຄົນ ມາຮອດເຊີຍເນາະ. ໂອ້ຍ 7 ຫຼັກພຸ້ນນະທຸກຄົນ ລາເອັກວ່າ 3 ຫຼັກ ຖືວ່າຜິດເນາະທຸກຄົນ ບໍ່ແມ່ນ ເພາະວ່າລາເອັກຢູ່ໃນຄວາມມືດ ກະບໍ່ໄດ້ເລີຍເນາະວ່າຈັກຫຼັກຊີ້ນະທຸກຄົນເນາະ. ຕອນນີ້ອ້າຍເພິ່ນກໍເອົາລົດລົງ ເອົາລົດລົງ ແລ້ວກະເຮົາຊິຂີ່ລົດຈັກໄປເນາະບັດນີ້. ມາແລ້ວທຸກຄົນ ລາເອັກມາແລ້ວ ຍົກລໍ້ລອດຖ້ຳເນາະ. ໂອ້ ຄຸ້ມຄ່າກັບ 800,000 ກີບເລີຍ. ດຽວໆ ເອົາກະແຈ ກະແຈ. ໃຫ້ອ້າຍເພິ່ນເອົາລົດໄປເນາະ. ນີ້ທຸກຄົນເນາະ ປາດ ຂີ່ລົດລອດຖ້ຳເນາະທຸກຄົນ. ໂອ້ໂຫ ມັນໄດ້ແທ້ເນາະ ບໍ່ໜ້າເຊື່ອເລີຍທຸກຄົນ ຂີ່ລົດຈັກລອດຖ້ຳນະ. ໂອ້ ຕອນນີ້ລາເອັກກໍໄດ້ພາຍກະເປົາ ແລ້ວກໍເດີນທາງເນາະບັດນີ້ເນາະ. ວ້າວ ເໝືອນຢູ່ໃນຝັນເລີຍພີ່ນ້ອງ ຫຼືວ່າລາເອັກຢູ່ໃນຝັນບໍ່ເນາະ? ນີ້ຊິໄດ້ຕົບໜ້າຕົວເອງຈັກບາດກ່ອນ. ນີ້ ຂີ່ລົດລອດຖ້ຳເນາະບັດນີ້ ໄປໝູ່ບ້ານກອງລໍແລ້ວບັດນີ້ທຸກຄົນ. ໝ່ອງນີ້ຈະເປັນເພິ່ນເອົາໄວ້ເຄື່ອງຈັກເນາະ ເຮືອຈັກຫັ້ນແຫຼະທຸກຄົນເນາະ ໃບພັດ ຫຼືວ່າອີ່ຫຍັງຕ່າງໆຢູ່ໃນນີ້ເນາະ. ທຸກຄົນ ເບິ່ງນ້ຳຫັ້ນ ຂຽວຄັກຂະໜາດເລີຍເນາະ. ຜູ້ ອັນນີ້ກໍຈະເປັນທາງໃນຖ້ຳເນາະ. ນີ້ຄືອັນພວກອ້າຍເພິ່ນກຳລັງເອົາລົດຈັກຂຶ້ນໃຫ້ເນາະ. ນີ້ ເພິ່ນຂີ່ໃຫ້ລອດຖ້ຳມາແຕ່ເຮົາລົງເຮືອພຸ້ນລະເນາະ. ຕອນນີ້ເຮົາກະຊິຂີ່ລົດຈັກໄປ ກັບໄປທາງນີ້ເລີຍເນາະທຸກຄົນ. ເຮົາກັບໄປທາງນີ້ເລີຍ ນີ້ເນາະ. ຄຸ້ມຄ່າກັບ 800,000 ກີບຢູ່ເນາະ ທີ່ຄ່າຈ້າງລ່ອງເຮືອ ແລ້ວກະເພິ່ນເອົາລົດຈັກມາໃຫ້ເຮົາຂ້າມລົດຈັກ ແລ້ວກະຍູ້ລົດຈັກ ເອົາໃຫ້ເຮົາແບບບໍລິການໃຫ້ເຮົາເຕັມທີ່ເລີຍນະ. ຊິວ່າຈັ່ງໃດດີ? ດຽວເບິ່ງເອົາຄວາມຍາກ. ໂອ້ ນີ້ ໂອ້ ຂີ່ລົດຈັກລອດຖ້ຳອີ່ຫຼີທຸກຄົນ. ເອົາທຸກຄົນ ຕອນນີ້ລາເອັກກະຢູ່ທີ່ປາກຖ້ຳແລ້ວເດີທຸກຄົນເດີ. ນີ້ເນາະ ເຫັນບໍ່? ໄປໆ ໄດ້ບໍ່? ອັນນີ້ຄືປາກຖ້ຳເດີທຸກຄົນເນາະ. ລາເອັກກະລອດມາແຕ່ພຸ້ນ ແລ້ວກະສອດມາທາງນີ້ແລ້ວເນາະ ແລະພວກອ້າຍເພິ່ນກະເອົາລົດຈັກໄປໃຫ້ເນາະ. ລາເອັກຄິດເລີຍວ່າຄຸ້ມຄ່າກັບເງິນ 800,000 ກີບຢູ່ເນາະ. ຖືວ່າຄັ້ງໜຶ່ງໃນຊີວິດເຮົາລອດມາເນາະ. ເຮົາກະຊິ ບໍ່ແມ່ນວ່າເຮົາຊິມາລອດຄູ່ມື້ເນາະທຸກຄົນ. ແບບທັງຊີວິດນະ ລອດແຕ່ເທື່ອດຽວນີ້ແຫຼະ ລາເອັກກະຄິດວ່ານະ. ເບິ່ງນ້ຳມັນໄຫຼນະ ງາມ ງາມ. ໂອ້ ທຸກຄົນ ງາມແຮງເນາະ. ໂອ້ ອັນນີ້ນະ ເປັນປາກຖ້ຳທີ່ເຮົາອອກມາແຕ່ພຸ້ນເນາະ ເຮົາສອດ ຫຼືວ່າເຮົາລອດມາແຕ່ທາງພຸ້ນ ແລ້ວກໍອອກໝ່ອງນີ້. ລົດຈັກເພິ່ນກະຂີ່ລອດຖ້ຳໝ່ອງນີ້ ແລ້ວກະອອກມາທາງນີ້ທຸກຄົນ. ໄປເບິ່ງ ເດີ ເຫັນບໍ່? ລາເອັກຈະບໍ່ໄດ້ກັບທາງເກົ່າເລີຍເດີທຸກຄົນເດີ. ລາເອັກກະຊິກັບໄປທາງນີ້ເລີຍແຫຼະເນາະ ຊິສອດໄປທາງນີ້ເລີຍ. ວ້າວ ເມື່ອກີ້ນີ້ເໝືອນກັບຢູ່ເມືອງບາດານເລີຍເນາະ. ໂອ້ ສຸດຍອດອີ່ຫຼີທຸກຄົນເອີຍ. ສຳພໍນັກທ່ອງທ່ຽວຈຶ່ງມັກມາທ່ຽວເນາະ. ລາເອັກໄປທ່ຽວລອບນີ້ໂຄດຄຸ້ມເລີຍທຸກຄົນເນາະ. ນີ້ແຫຼະຄວາມຝັນທີ່ລາເອັກຢາກຈະໄປ. ຍັງອີກຫຼາຍໝ່ອງເລີຍທຸກຄົນ ທີ່ລາເອັກຈະພາທຸກຄົນໄປທ່ຽວນະທຸກຄົນ. ຈັ່ງໃດກໍຝາກໃຫ້ພໍ່ແມ່ພີ່ນ້ອງທຸກຄົນ ຝາກເປັນກຳລັງໃຈໃຫ້ລາເອັກແດ່ເດີ. ດຽວທຣິບໜ້າຈະພາໄປທ່ຽວຫຼາຍໆໝ່ອງເນາະ. ນີ້ ທຸກຄົນ ຕອນນີ້ເຮົາກໍຊິຂ້າມໄປເນາະ ບັດນີ້ຂ້າມເຮືອແລ້ວຂ້າມອີກເນາະ ຂ້າມໄປຝັ່ງນີ້ອີກເນາະ. ນີ້ ໂອ້ຍ ເຈົ້າ ນີ້ສຸດຍອດ ຂ້າມແລ້ວຂ້າມອີກເນາະ. ເອົາ ບາດນີ້ຄິດວ່າໜ້າຈະຮອດແລ້ວເນາະ. ງືອກ ງືອກ. ຮອດຕາຝັ່ງແລ້ວບັດນີ້ ຮອດຕາຝັ່ງແລ້ວ. ພຸ້ນເນາະ ຖ້ຳກອງລໍ ປາກຖ້ຳກໍຢູ່ພຸ້ນ. ປາດໂທ້ ທຸກຄົນ ນີ້ ເພິ່ນນີ້ໜ້າຊິເມືອບ້ານ ຄິດວ່ານີ້ ອຸ້ມລູກອຸ້ມເຕົ້າຢູ່ ເພິ່ນຊິເມືອບ້ານປະມານນີ້ແຫຼະ. ບ້ານເພິ່ນຢູ່ຝັ່ງພຸ້ນເນາະ. ລອດຖ້ຳເມືອບ້ານ. ໂອ້ ຂຶ້ນໄດ້ບໍ່ບັດນີ້? ໂອ້ ສອງຄັນເລີຍບັດນີ້ເນາະ. ໂອ້ ຂຶ້ນໄດ້ແລ້ວ. ໂອ້ ຍ່າງຂຶ້ນມາກໍເມື່ອຍແລ້ວບັດນີ້ ທຸກຄົນເນາະ. ນີ້ພີ່ນ້ອງ ຕອນນີ້ລາເອັກກໍມາຮອດແລ້ວເນາະ ຮອດແລ້ວຖ້ຳກອງລໍ. ໂອ້ຍ ເພື່ອຊິລອດມາໄດ້ກະ ເພິ່ນວ່າປະມານ 7 ຫຼັກເນາະ ເພາະວ່າຢູ່ທາງໃນມັນມືດແຮງເນາະ. ຖ້າຄົນທີ່ບໍ່ເຄີຍໄປກໍຊິຢ້ານແດ່ເດ້ພີ່ນ້ອງເນາະ ເພາະວ່າທາງໃນມັນມືດ ແບບດວງຕາເວັນມັນບໍ່ໄດ້ແສງສອດເຂົ້າໄປເລີຍເນາະ ບໍ່ເຫັນຫຍັງເລີຍທຸກຄົນ ມືດຕຶບ. ຖ້າບໍ່ໄດ້ເອົາໄຟສາຍມາ ຖືວ່າບໍ່ເຫັນຫົນທາງເລີຍ. ຕອນນີ້ກໍມາຮອດແລ້ວກອງລໍເນາະ. ເມື່ອວານເຂົາເຈົ້າໜ້າຈະຢູ່ຝັ່ງນີ້ເນາະ ເຊິ່ງເປັນຄັ້ງແລກຂອງລາເອັກທີ່ໄດ້ມາທ່ຽວເນາະ ກະຮູ້ສຶກວ່າພູມໃຈກັບການເດີນທາງໃນມື້ນີ້. ເດີນທາງກັນຕໍ່ເນາະ Let's go ທຸກຄົນ. ທີມງານທີ່ຄົນແລ່ນເຮືອ ຄົນລົດຈັກມາແຕ່ພຸ້ນ ສອດມາພີ້ເນາະ. ໂອ້ ໂອເຄທຸກຄົນ ຕອນນີ້ເຮົາກະໄປລອດຖ້ຳມາແລ້ວ ແລ້ວກະຂຶ້ນຝັ່ງນີ້ແລ້ວເນາະ. ເຮົາກະຊິໄດ້ເດີນທາງໄປຫາໝ່ອງພັກເນາະທຸກຄົນ ກະຊິອອກໄປທາງພຸ້ນແລ້ວບັດນີ້. ໂອ້ ສອດມານີ້ແລ້ວພີ່ນ້ອງ. ອັນນີ້ເປັນໝູ່ບ້ານກອງລໍເດີທຸກຄົນເດີ. ເບິ່ງທົ່ງນາ ເບິ່ງພູເຂົານະທຸກຄົນ. ວ້າວ ຄັກຂະໜາດເລີຍ. ເອົາ ທຸກຄົນ ຕອນນີ້ລາເອັກກະມາຮອດເຮືອນພັກເນາະ ຫຼືວ່າໂຮງແຮມເນາະ. ນີ້ນະເປັນໝ່ອງພັກຂອງລາເອັກເນາະ ຄືນໜຶ່ງລະ 300,000 ກວ່າເນາະ. ດຽວເຮົາຊິພາທຸກຄົນໄປເບິ່ງຫ້ອງນຳກັນເນາະ ຈະເປັນຈັ່ງໃດທຸກຄົນ. ມາທຸກຄົນ ດຽວເຮົາມາເບິ່ງຫ້ອງພັກຂອງເຮົານຳກັນມື້ນີ້ ຊິໂອເຄຢູ່ບໍ່? ດຽວເບິ່ງນຳກັນ. ປາດ ສະອາດຄັກເລີຍ. ເບິ່ງ ມີແອນຳເດີພີ່ນ້ອງ ມີແອ ນີ້ ແອເຢັນ ແລ້ວກະມີພັດລົມ. ປາດ ຫ້ອງສະອາດຄັກຂະໜາດເລີຍທຸກຄົນເນາະ. ນີ້ເປັນຫ້ອງນ້ຳເນາະ. ອູ້ ຫ້ອງນ້ຳກໍສະອາດດີເດ້ທຸກຄົນເນາະ. ຫຼັງບ້ານ ຫຼັງເຮືອນພັກຈະເປັນຈັ່ງໃດນະ? ມາພີ່ນ້ອງ. ໂອ້ໂຫຍ ພີ່ນ້ອງ ວ້າວ ບັນຍາກາດຫຼັງເຮືອນພັກເນາະ ນີ້. ໂອ້ ພີ່ນ້ອງ ອັນນີ້ເປັນໝ່ອງພັກ ອັນນີ້ຄືບັນຍາກາດທາງຫຼັງ. ໂອ້ ໂທ້ ຊາວບ້ານເຂົາເຈົ້າກຳລັງດຳນາເນາະ ຢູ່ທາງພຸ້ນ. ໂອ້ ສຸດຍອດແຮງເນາະ. ນີ້ແຫຼະຄັ້ງໜຶ່ງໃນຊີວິດທີ່ໄດ້ມາທ່ຽວເນາະ. ລາເອັກຈະເກັບຮູບພາບໂຕນີ້ໄວ້ຫຼາຍໆເດີທຸກຄົນ ເພື່ອອະນາຄົດຂ້າງໜ້າ ອາຍຸຫຼາຍຂຶ້ນ ເຮົາອາດຊິບໍ່ໄດ້ເດີນທາງຈັ່ງຊີ້ ເຮົາອາດຈະບໍ່ມີແຮງເດີນທາງຈັ່ງຊີ້ນະພີ່ນ້ອງ. ດຽວລາເອັກຈະເກັບພາບບັນຍາກາດຫຼາຍໆໃຫ້ທຸກຄົນເບິ່ງນຳກັນເດີພີ່ນ້ອງເດີ. ປາດໂທ້ ໂອ້ ງາມໆໆ. ເອົາເນາະທຸກຄົນ ຖ້າທຸກຄົນຖາມວ່າ ຖ້າໄປແຂວງຄຳມ່ວນເນາະ ເມືອງໃດທີ່ມີບັນຍາກາດງາມທີ່ສຸດເນາະ ລາເອັກຍົກໃຫ້ເລີຍເນາະ ເປັນເມືອງຄູນຄຳ ພີ່ນ້ອງ. ເຫັນບໍ່ທຸກຄົນ ງາມຫຼາຍເນາະ. ມາທຸກຄົນ ມານອນຊົມບັນຍາກາດນຳກັນເນາະ. ປາດ ບັນຍາກາດຍາມແລງທຸກຄົນ. ປະມານ 10 ໂມງ ຫຼືວ່າ 11 ໂມງພຸ້ນລະ ເພິ່ນຈັ່ງຊິຂຶ້ນຈາກນາເນາະ ປະມານນັ້ນ. ນີ້